ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດນະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະຕອນນີ້ເນາະ ຕື່ນຕອນເຊົ້າໆ ມາຢູ່ທີ່ເມືອງວຽງພູຄາ ແຂວງຫຼວງນ້ຳທາເນາະ ພໍ່ແມ່ພີ່ນ້ອງ. ກະຂາດບໍ່ໄດ້ເນາະ ຕື່ນເຊົ້າມາກໍໄດ້ມາຊອກເຕີມພະລັງກ່ອນເນາະ ກ່ອນທີ່ເຮົາຈະອອກເດີນທາງເນາະ. ກະຕອນນີ້ທາງຄູຄິວກັບຄູດອຍຍ່າງເຂົ້າໄປໃນພຸ້ນລະ ໄປຊອກເບິ່ງອັນຄົບອັນກິນເນາະ. ກະໂອເຄ ດຽວເຮົາໄປເບິ່ງພ້ອມໆກັນ. ກະຕຽມ ຫຼືວ່າກຽມ ບໍ່ແມ່ນກຽມເນາະ ຂໍໂທດ ກະຄືຕ່າງຮັບຊົມບັນຍາກາດໄປພ້ອມໆກັນເນາະ. ໂອເຄເນາະ ອັນນີ້ກໍຄືເປັນຕະຫຼາດເມືອງວຽງພູຄາເນາະ, ກະຖືວ່າເປັນຕະຫຼາດໃຫຍ່ພໍສົມຄວນເລີຍແຫຼະນະ. ໂອ້ໂທ້ ພຸ້ນຕຶກເນາະ ກະຈະປະມານນີ້. ແລ້ວກະອັນຄົບອັນກິນຂາຍກະຢູ່ທາງໃນພຸ້ນແຫຼະເນາະ. ໂອເຄ ດຽວເຮົາເຂົ້າໄປຫາທາງຄູດອຍກັບຄູຄິວເນາະ, ເພິ່ນຍ່າງເຂົ້າໄປຊອກກ່ອນເຮົາ. ຊິກິນມາຫຍັງເນາະມື້ນີ້ຕອນເຊົ້າໆ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເວລາຢູ່ທີ່ປະມານ 9 ໂມງ ພໍດີ 9 ໂມງ ພໍ່ແມ່ພີ່ນ້ອງເອີຍເນາະ 9 ໂມງເຊົ້າ. ທາງຄູຄິວກັບຄູດອຍເນາະ ມາເລືອກອັນກິນຢູ່ນີ້. ໂອ້ ເປັນຕາແຊບ ຄູດອຍ ຄູຄິວ. ສະບາຍດີ. ໂອເຄ ໂທ້ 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 ໄດ້ແລ້ວອັນກິນ. ປ້າ ມາແຕ່ດົນຄືບໍ່ໄດ້ ຖ້າເຂົ້າຢູ່. ເອົາ 2 ໂລ ໃສ່ສອງຖົງ. ເຫັນແລ້ວອັນເຮົາຊິກິນ ໄຂ່ ຄູດອຍມັກຢູ່ແຫຼະ ໄຂ່ ໄຂ່ໃນທ້ອງ ໄຂ່ທ້ອງກັບຕົ້ມໄກ່. ໝົກນີ້ ໂອ້ ສຸດຍອດເລີຍ. ກືນນ້ຳລາຍແລ້ວ ກືນນ້ຳລາຍແລ້ວ. ເອົາຖົງລະໂລ ຊື້ເຂົ້າໜຽວກ່ອນ. ໂດຍ ໂດຍ ສົ້ມປາ ປາກໍເອົາ ສົ້ມປາກໍແຊບ ໆ. ຖົງເທົ່າໃດນີ້? ຖົງ 50 ສົ້ມ 3 ຂີດເຄິ່ງ ສົ້ມປາໃຫຍ່ 3 ຂີດ ແລະເຄິ່ງແມ່ນອັນໝາກເຜັດສອງໜ່ວຍ ເຜັດສອງໜ່ວຍເຄິ່ງ. ໄຂ່ຈານເທົ່າໃດໄຂ່? ເປັນຈັ່ງໃດ ອັນນີ້ມັນຕົ້ມຫຼືວ່າ? ຕົ້ມ. ເຮົາເຮັດອັນນີ້ແບບອັນ ເອົາແບບມັນກິນຄັກເນາະ. ອັນນີ້ຕົ້ມເນາະ. ອັນນີ້ຕົ້ມ ເດ້ ຕົວນີ້ ອັນນີ້ກໍຕັ້ງຕິ ອັນນີ້ຕົ້ມແລ້ວ ອັນນີ້ມັນອັນນັ້ນນະ ພະໂລ້ ອົບ ອົບ. ເອົາປີ້ງປາປີ້ງຫຍັງບໍ່? ບໍ່ເອົານະ ປາປີ້ງມັນຮ້ອນເດ້ ຮ້ອນ. ໂອເຄ ດຽວເຮົາຊື້ອັນກິນກ່ອນເນາະ. ທາງນັ້ນກະເປັນໂຊນຂາຍຜັກຂາຍໝີ່. ຕອນນີ້ກໍທາງທີມງານເຮົາຊື້ອັນກິນໄດ້ເປັນທີ່ຮຽບຮ້ອຍ ຢູ່ນີ້ໄດ້ເຂົ້າ 2 ກິໂລ ກັບອັນນ່າ ຂອງຄົບຂອງກິນໝົດຢູ່ 155 ພັນ ຖ້າເງິນບາດກໍປະມານເທົ່າໃດ 200 ປາຍເນາະ 280 ບາດ 200 ປາຍ 280 ບາດ 250 ນີ້ແຫຼະ. ຂອບໃຈຫຼາຍ ໂດຍ ຂອບໃຈ ໂດຍ ຂອບໃຈຫຼາຍໆເດີ. ຮຽບຮ້ອຍ ໂອ້ ຖືກໜັກເຕີບ ໄປ ໄປກິນເຂົ້າ. ແລະນີ້ກໍເປັນເທດສະບານເມືອງວຽງພູຄາເນາະ ເສັ້ນທາງທີ່ເຮົາອອກຈາກທີ່ພັກມາຫາຕະຫຼາດ. ມື້ຄືນນີ້ກໍຝົນຕົກ ໂອ້ໂທ້ ຝົນຕົກໜັກເລີຍ ພໍ່ແມ່ພີ່ນ້ອງເອີຍ. ເບິ່ງສະພາບເສັ້ນທາງເນາະ ແບບປຽກໄປໝົດເລີຍຕອນນີ້ນະ. ມືອງວຽງພູຄາເນາະ ກະໃຫ້ຮັບຊົມພາບບັນຍາກາດຕົວເມືອງໄປນຳກັນ. ຖ້າຫາກວ່າທ່ານໃດໄດ້ມາແລ້ວກະເບິ່ງຕື່ມ, ທ່ານໃດບໍ່ເຄີຍມາກະໄດ້ຮັບຊົມໄດ້ໃນວິດີໂອຂອງເຮົາ. ໂອເຄເນາະ ຕອນນີ້ກະຊື້ຂອງກິນມາເປັນທີ່ລຽບຮ້ອຍ. ອັນນີ້ກະເປັນປີ້ງປາເນາະ ແລ້ວກະຈະມີ ອັນນີ້ເປັນ ປາປີ້ງ ອົບຕີນໄກ່ ອົບຕີນ ກະມີໄຂ່ພ້ອມເນາະ. ບໍ່ໝົດ ຈ້ຳກິນກະບໍ່ໝົດນະ. ເບິ່ງໜ້າສຸດ ເບິ່ງໜ້າສຸດ. ແຕ່ລະວ່າຖ້າຈ້ຳໝົດງຶດເລີຍນະບັດນີ້. ໝົດມື້ຢູ່ບໍ່ໝົດເລີຍ. ກົ້ມສາມສີ່ມື້ພຸ້ນ. ປີ້ງປາຮ້ອນໆ ປີ້ງປາຮ້ອນໆ ອະ. ແຈ່ວ ໂອ້ ໂທ້ໆ ມາເດີ ແຈ່ວປາແດກອະ. ແຈ່ວຕາແດງ ຕາແດງ. ມາເດີ ກິນເຂົ້ານຳກັນພໍ່ແມ່ພີ່ນ້ອງເອີຍ. ກິນເຂົ້າເດີອ້າຍເດີ. ຈັບໃຫ້ກູດ້ວຍ ລູກໝໍຜີ ໝໍຜີຕົວນີ້ເຮັດ ເຖິງບໍ່ຫຼໍ່ແຕ່ພໍ່ອ້າຍເປັນໝໍຜີ. ກິນເຂົ້າຕະຫຼອດເດ້. ກິນເຂົ້າກິນນ້ຳເດີ ແຊບໆນຳກັນພໍ່ແມ່ພີ່ນ້ອງເອີຍ. ອ້າວ ກິນຊີ້ນກິນປາ. ເອົາຊີ້ນ ເອົາ ບໍ່ມີຊີ້ນນີ້ ເດີນທາງຕະຫຼອດປອດໄພ. ມີແຕ່ປາ ນີ້ ໂອເຄ. ນີ້ຊີ້ນ ອ້າວ ອ້າວ ຕຳແຈ່ວນີ້ນະ ອ້າວ ຄົບຊຸດ. ອັນນັ້ນເບິ່ງຢູ່ເດີ. ມາກິນເຂົ້ານຳກັນພໍ່ແມ່ພີ່ນ້ອງເອີຍ. ມາເດີພີ່ນ້ອງ. ໂອ້ໂທ້ ຢູ່ຫຼັງບ້ານພັກນີ້ວິວດີຂະໜາດພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາກິນເຂົ້າກິນນ້ຳສຳເລັດເສັດສິ້ນເນາະ ໂທ້ໆ ມາເບິ່ງວິວໜ້ອຍໜຶ່ງ ຮັບຊົມບັນຍາກາດດີໆນີ້. ທາງຄູຄິວກັບຄູດອຍກໍມອງຢູ່ ບໍ່ຮູ້ວ່າເປັນຫຍັງ. ມາກິນເບຍ ກິນເບຍແກ້ເຫງົາ. ຄູຄິວນັ່ງເຝົ້າລັງເບຍຢູ່. ຝົນຕົກເດ້. ປ້າ ຝົນຕົກເນາະ ມື້ຄືນເນາະ ຕົກຫຼາຍສົມຄວນເນາະ. ຝົນຕົກບັກແຮງ ສົມຄວນເລີຍ. ປ້າໂທ້ ດີແຕ່ມື້ວ່າ ໂອ້ ເບົາຫຼີຊິກັບບ້ານປ້າແລ້ວນີ້. ດີແຕ່ມື້ວານນັ້ນເຮົາຜ່ານມາໄດ້. ໂອ້ ທາງຫຼັງບັນຕາເຄື່ອງຂອງຄັກເນາະ. ກະໂອເຄ ພໍ່ແມ່ພີ່ນ້ອງເອີຍເນາະ ກະຄືຕອນນີ້ເນາະ ເຮົາກະມາຢູ່ທີ່ເມືອງວຽງພູຄາເນາະ ອອກຈາກເມືອງລອງມາຮອດມື້ວານນີ້. ມື້ນີ້ເຮົາຕື່ນເຊົ້າມາກະພາກັນ ສະບາຍດີເດີພີ່ນ້ອງ ກິນເຂົ້າກິນນ້ຳເນາະ ສຳເລັດເປັນທີ່ລຽບຮ້ອຍ ແລ້ວກະ ບ່າວລີກໍຈະມາແຈ້ງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ແຕ່ວ່າທີມງານເຮົາກໍໄດ້ລົມກັນຕັ້ງແຕ່ມື້ວານນີ້ແລ້ວລະເນາະ. ໂດຍ ກໍທາງບ່າວລີເອງເນາະ ມີວຽກຈຳເປັນຢູ່ທາງບ້ານເນາະ ມີວຽກຈຳເປັນທາງບ້ານ ກໍເລີຍຈະໄດ້ຂອບທາງທີມງານ ໃຫ້ທີມງານນັ້ນຖ່າຍຄລິບຖ້າເນາະ ແລ້ວ ສ່ວນບ່າວລີຈະໄດ້ກັບໄປເຮືອນກ່ອນ ໄປເຮັດວຽກທາງນັ້ນໃຫ້ມັນແລ້ວ ແລ້ວຈຶ່ງຈະໄດ້ກັບມາຫາທາງທີມງານອີກເທື່ອໜຶ່ງເນາະ. ໂດຍ ໂອເຄ ກະຈະມາແຈ້ງໃຫ້ພໍ່ແມ່ພີ່ນ້ອງຮັບຊາບນຳກັນ ຈະໄດ້ແຍກກັນຢູ່ທີ່ເມືອງວຽງພູຄາເນາະ. ໄປດຽວນີ້ເລີຍປະ? ແມ່ນ ໄປດຽວນີ້ເລີຍ ແລ້ວຄ່ອຍກັບມາ. ເອີ ກໍຈັ່ງຊັ້ນແຫຼະ ທາງທີມງານ ທາງພວກເຮົາກໍອວຍພອນໃຫ້ບ່າວລີເດີນທາງດ້ວຍຄວາມປອດໄພເນາະ ຮອດບ້ານເຖິງເຮືອນ ເສັດສິ້ນພາລະກິດແລ້ວກໍຮີບກັບມາຫາພວກເຮົາເດີ. ໂອເຄ ກັບມາຫາฉัນໄດ້ຫຼືເປົ່າ? ໄປແລ້ວ ໄປແລ້ວ ໄມ່ຕ້ອງກັບຍ້ອນມາ ຢອກ ຢອກ ນີ້ກໍລາ ຂໍລາໄປກ່ອນເດີ. ຍັງໆ ໝົດແລ້ວ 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 ໂອ້ ໝົດແລ້ວ ສຽງບໍ່ທຳມະດາເດ້ ພໍ່ແມ່ພີ່ນ້ອງເອີຍ. ກະເນາະ ຈະປະມານນີ້ແຫຼະ ພໍ່ແມ່ພີ່ນ້ອງ ແລ້ວກະຄອຍຕິດຕາມເບິ່ງນຳກັນວ່າ ບ່າວລີກັບໄປບ້ານຈະມີວຽກແນວໃດນະ ດຽວຈະອັບເດດລົງທາງຊ່ອງ ຂອງບ່າວລີເນາະ. ກະຢູ່ທາງນີ້ກະຝາກທາງຄູດອຍກັບຄູຄິວເນາະ ຊອກຊ່ວຍເຫຼືອສັງຄົມຕໍ່ໄປ ເປັນກຳລັງໃຈໃຫ້ອີກ ບໍ່ດົນເນາະ ຖ້າຫາກວ່າສຳເລັດວຽກງານແລ້ວກະກັບມາແນ່ນອນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ດຽວເຮົາກະຈະໄດ້ແຍກກັນຢູ່ບ່ອນນີ້ເລີຍ. ນີ້ກໍຄືເປັນປະຕູເຂົ້າ ຫຼື ອອກເມືອງ ເມືອງວຽງພູຄາເນາະ ພໍ່ແມ່ພີ່ນ້ອງ. ເສັ້ນທາງທີ່ເຮົາຈະເດີນທາງໄປໃນມື້ນີ້ກະຖືວ່າເປັນເສັ້ນທາງທີ່ດີເລີຍກໍວ່າໄດ້ ແຕ່ເສຍດາຍມື້ຄືນນີ້ຫັ້ນຝົນຕົກແຮງພໍສົມຄວນເນາະ ກໍເລີຍວ່າເຮັດໃຫ້ຖະໜົນຫົນທາງຫັ້ນມັນປຽກໄປແບບນີ້ເນາະ ພໍ່ແມ່ພີ່ນ້ອງ. ເຮົາກະຄ່ອຍຂີ່ຄ່ອຍເອົາ. ແລະນີ້ກໍຄືເປັນໝູ່ບ້ານທີ່ຢູ່ຂ້າງທາງ ລະຫວ່າງທີ່ເຮົາເດີນທາງມາ ກະເກັບພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄປພ້ອມໆກັນ. ກະຖືວ່າເປັນບ້ານໃຫຍ່ພໍສົມຄວນເລີຍ ພໍ່ແມ່ພີ່ນ້ອງເອີຍ. ຕາມທີ່ເຮົາຂີ່ມາເນາະ ກໍ ໂອ້ໂທ້ ກ່ອນທີ່ຈະສຸດໝູ່ບ້ານກໍດົນເຕີບ. ເບິ່ງຈາກບ້ານເຮືອນກະຖືວ່າເປັນບ້ານໜຶ່ງທີ່ຄ່ອນຂ້າງທີ່ຈະພັດທະນາພໍສົມຄວນເລີຍ ເພາະວ່າມີແຕ່ເຮືອນຕຶກເຮືອນກໍ່ໝົດເນາະ. ມີຮອດປ້ຳນ້ຳມັນ ພໍ່ແມ່ພີ່ນ້ອງ. ນີ້ເນາະ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະຮອດປ້າຍເຂົ້າສູ່ແຂວງບໍ່ແກ້ວແລ້ວເນາະ. ກະຖືວ່າຕອນນີ້ໄປກະເປັນເຂດຂອງແຂວງບໍ່ແກ້ວແລ້ວເນາະ. ກະຖືວ່າບໍ່ໄດ້ໄກພໍປານໃດທີ່ເຮົາເດີນທາງມາ. ແຕ່ວ່າສັງເກດເຫັນເຂດນີ້ນີ້ຈະບໍ່ມີຝົນຕົກເນາະ. ເຮົາສັງເກດເບິ່ງເສັ້ນທາງແບບແຫ້ງໆຢູ່ ໜ້າຈະບໍ່ມີຝົນເນາະ ພໍ່ແມ່ພີ່ນ້ອງ. ແຕ່ວ່າເສັ້ນທາງເຂດນີ້ນີ້ ໂອ້ໂທ້ ຄ່ອນຂ້າງທີ່ຈະໂຄ້ງພໍສົມຄວນເລີຍ ຄົດໄປຄົດມາ ແລ້ວກໍຂຶ້ນດອຍຕື່ມ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວລີກໍມາຮອດທາງທີ່ຈະແຍກໄປເຂື່ອນໄຟຟ້າ ເຊິ່ງວ່າມັນໄປອອກໃສ່ເມືອງຜາອຸດົມເນາະ. ກໍຄືຕອນບ່າວລີກັບຄູດອຍມາກໍມາທາງນີ້ເນາະ ອອກມາທາງນີ້. ຖ້າຫາກວ່າໄປທາງນີ້ກໍອອກແຂວງບໍ່ແກ້ວເນາະ ອອກຕົວແຂວງເລີຍນະ. ແຕ່ວ່າເຮົາໄປທາງນີ້ມັນຈະອອກໄປໃສ່ເມືອງຜາອຸດົມເນາະ. ກະຢູ່ຈຸດນີ້ຈະມີປ້າຍຢູ່ນີ້ເນາະ ເຂື່ອນໄຟຟ້ານ້ຳທາ 1 ເນາະ ແລ້ວກະລູກສອນໄປ 37 ກິໂລແມັດເນາະ. 37 ກິໂລແມັດ ກໍໜ້າຈະໃຊ້ເວລາຢູ່ປະມານຊົ່ວໂມງປາຍໜ້ອຍໜຶ່ງເນາະ. ເຮົາອອກຕັ້ງແຕ່ເມືອງວຽງພູຄາມາຮອດນີ້ນີ້ ໃຊ້ເວລາຢູ່ຊົ່ວໂມງປາຍໜ້ອຍໜຶ່ງຄືກັນເນາະ. ກະເສັ້ນທາງມັນເປັນເສັ້ນທາງດີຢູ່ເນາະ ໄປທາງນີ້ກໍໄປຫ້ວຍຊາຍ ແຕ່ວ່າຕອນນີ້ເຮົາຈະແຍກເຂົ້າໄປນີ້ເນາະ ທາງທີ່ເຮົາມາເນາະ ທາງທີ່ບ່າວລີກັບຄູດອຍມາກໍມາທາງນີ້ແຫຼະ. ຫຼັງຈາກໄປຮອດໃກ້ໆຈະຮອດໜ້າເຂື່ອນ ແລ້ວກໍຈະມີທາງແຍກໄປຕ່າງຫາກ ເປັນທາງດິນແດງເນາະ. ເຂດນັ້ນເປັນທາງທີ່ວ່າຍາກພໍສົມຄວນເລີຍເນາະ. ໂອເຄ ດຽວເຮົາອອກເດີນທາງໄປຕື່ມເນາະ. ສຳລັບເສັ້ນທາງນີ້ກໍຄືມັນເປັນເສັ້ນທາງທີ່ເພິ່ນເຮັດເຂົ້າມາຫາເຂື່ອນໄຟຟ້ານ້ຳທາ 1 ເນາະ, ແຕ່ວ່າເຮົາໃຊ້ເປັນທາງລັດທີ່ຈະເດີນທາງເຂົ້າມາສູ່ເມືອງຜາອຸດົມກໍໄດ້ຫັ້ນນະ. ເຮົາກໍເລີຍວ່າເລືອກມາເສັ້ນທາງນີ້ ແຕ່ວ່າເສັ້ນທາງມັນກະຄ່ອນຂ້າງທີ່ຈະນ້ອຍ ແລ້ວກໍຄົດພໍສົມຄວນເລີຍ. ບາງບ່ອນເພິ່ນກໍຈົນໄດ້ໃສ່ແວ່ນເນາະ ເພາະວ່າມັນຄົດແຮງຫັ້ນນະ. ໃສ່ແວ່ນເວລາເຂົ້າສູ່ບ່ອນໂຄ້ງແລ້ວ ເຮົາສາມາດເບິ່ງແວ່ນໂຕນັ້ນ ແລ້ວກໍເຫັນທາງໜ້າຫັ້ນນະ. ກະເນາະ ຕອນນີ້ເຮົາກະເດີນທາງມາຮອດບ່ອນທາງແຍກຂຶ້ນໄປເມືອງຜາອຸດົມແລ້ວເນາະ. ຈາກທາງໃຫຍ່ເນາະ ເຂົ້າສູ່ທາງປູຢາງນ້ອຍນີ້ ໄລຍະທາງ 38 ເນາະ ໃຊ້ເວລາຢູ່ບໍ່ຮອດຊົ່ວໂມງ ພໍ່ແມ່ພີ່ນ້ອງ ເກືອບໆຊົ່ວໂມງໜຶ່ງນີ້ແຫຼະເນາະ. ເຮົາອອກແຕ່ພຸ້ນມາ 11 ໂມງ 00 ຕອນນີ້ກະ 12 ໂມງຍ່າງ 10 ນາທີເນາະ. ໂອເຄ ເຮົາກະຈະເຂົ້າສູ່ທາງທີ່ວ່າ ໂອ້ໂທ້ ໂຫດຮ້າຍແລ້ວເດີ ບາດນີ້ພໍ່ແມ່ພີ່ນ້ອງ. ທາງເສັ້ນນີ້ເນາະ ເປັນທາງດິນເນາະ ເປັນເມືອງນີ້ເລີຍ. ະໂອເຄເນາະ ພໍ່ແມ່ພີ່ນ້ອງ, ຕອນນີ້ເຮົາກະເດີນທາງມາຮອດຈຸດທີ່ເຮົາຈະຂ້າມບັກເປັນທີ່ຮຽບຮ້ອຍເນາະ. ກະຢູ່ທີ່ບ້ານຫາດໜາມເນາະ, ບັກໂຕນີ້ຂ້າມໄປເບິ່ງນີ້ ກະຄືບ້ານຫາດໜາມນີ້ຂຶ້ນກັບເມືອງຜາອຸດົມເປັນທີ່ຮຽບຮ້ອຍແລ້ວລະ ແຂວງບໍ່ແກ້ວເນາະ. ເພິ່ນຈະໃຊ້ເຮືອສາມລຳດ້ວຍກັນມາເກາະໃສ່. ນີ້ລົດເຮົາກະຂຶ້ນມາປະໄວ້ນີ້ ຂ້າມໄປພຸ້ນເນາະ. ມື້ນີ້ໄດ້ຂ້າມຈັກຄັນແລ້ວມື້ນີ້? ລົດຫ້າຫົກຄັນໄດ໋ ຫ້າຫົກຄັນ. ລົດບໍ່ຫຼາຍເນາະມື້ນີ້ເນາະ. ບໍ່ຫຼາຍ. ຢ້ານຝົນຊິຕົກແດ່. ຢ້ານຝົນຕົກ. ແມ່ນເນາະ, ຖ້າວ່າຝົນຕົກນີ້ ທາງນີ້ລຳບາກສຸດ ພໍ່ແມ່ພີ່ນ້ອງເອີຍ. ຝົນຕົກມານະ ແບບມັນເປັນທາງທະລຸຄືວ່າຫັ້ນແຫຼະເນາະ. ເອີ ເນາະ. ໂອ້ຍ ໄປ ພໍ່ແມ່ພີ່ນ້ອງເອີຍ, ນ້ຳຖືວ່າໃຫຍ່ເຕີບເລີຍ. ກໍຄືເພິ່ນຫັ້ນຍືງເຂື່ອນເນາະ, ເຂື່ອນນ້ຳລົ້ນຢູ່ລຸ່ມພຸ້ນ. ແລ້ວບາດທີນີ້ກະເຮັດໃຫ້ນ້ຳບ່ອນນີ້ຫັ້ນມັນກວ້າງຂຶ້ນເນາະ. ເຂດນີ້ນີ້ເປັນວັງຫວງຫ້າມ ມີປາຫຼາຍ ພໍ່ແມ່ພີ່ນ້ອງ, ເພິ່ນຫວງຫ້າມປາໄວ້ເນາະ. ຕອນນີ້ເຮົາໃຊ້ເວລາເດີນທາງທັງໝົດນີ້ 3 ຊົ່ວໂມງປາຍແລ້ວເນາະ, ເກືອບໆ 4 ຊົ່ວໂມງແລ້ວ. ຮອດເຂດເມືອງຜາອຸດົມເປັນທີ່ຮຽບຮ້ອຍໃນ ນະຕອນນີ້. ຟ້າກໍຍັງແບບມືດໆຢູ່ ພໍ່ແມ່ພີ່ນ້ອງ, ຢ້ານຊິມີຝົນຫັ້ນນະເນາະ. ພຸ້ນ ຢ້ານຝົນຕົກມານີ້ ໂອ້ໂທ້ ເປັນສີມືດໆຄຶ້ມໆຢູ່ເນາະ. ໃກ້ໆຈະຮອດເບື້ອງນີ້ແລ້ວ. ກະຖືວ່າສົມຄວນເລີຍ ຂີ່ລົດຈັກມື້ນີ້. ໂອເຄເນາະ, ດຽວເຮົາຈະໄດ້ເອົາລົດຈັກເຮົາລົງຈາກເຮືອກ່ອນ. ເຂດນີ້ເປັນວັງຫວງຫ້າມເດ້ເນາະ. ໂອເຄ ຫຼັງຈາກທີ່ເຮົາຂ້າມນ້ຳທາມາເນາະ, ກະເສັ້ນທາງນີ້ເປັນເສັ້ນທາງແບບປູຫີນເນາະ, ເປັນເສັ້ນທາງທີ່ຄ່ອນຂ້າງທີ່ຈະລຳບາກເລີຍເນາະ. ສັງເກດເຫັນເຂດນີ້ກະມີຝົນຢູ່ເນາະ, ຍັງມີນ້ຳມີໜອງຢູ່, ເສັ້ນທາງຍັງບໍ່ແຫ້ງເທື່ອ, ກະຄ່ອຍໄປຄ່ອຍມາ ພໍ່ແມ່ພີ່ນ້ອງເອີຍ. ກະຫຼັງຈາກທີ່ເຮົາກາຍບ້ານນ້ຳຍາວມາເນາະ, ກະຈະເປັນນ້ຳຫ້ວຍ, ເຮົາກະຈະໄດ້ຂ້າມນ້ຳຫ້ວຍນີ້ ເພື່ອມຸ່ງໜ້າເຂົ້າສູ່ເມືອງຜາອຸດົມເນາະ. ກະໃກ້ໆຈະເຖິງທີ່ໝາຍແລ້ວລະໃນຕອນນີ້ເນາະ. ແຕ່ວ່າເສັ້ນທາງກໍ ໂອ້ໂຫ ຍິ່ງມາເທົ່າໃດກໍຍິ່ງລຳບາກຂຶ້ນຫຼາຍສ່ຳນັ້ນເນາະ. ໂດຍສະເພາະເຂດນີ້ຫັ້ນ ມັນເປັນທາງຫີນແບບຫີນໃຫຍ່ຫັ້ນນະເນາະ. ເວລາເຮົາ ຮົາຂັບໄປກໍຕ້ອງຄອຍລະມັດລະວັງ ເພາະວ່າມັນຕ່ຳກວ່ານີ້ ແລ້ວມັນໂດດໄປໂດດມາເນາະ ຕ້ອງແບບຄອຍໄປເອົາເນາະ ຄືກໍຖ້າບໍ່ຊຳນິຊຳນານແທ້ກໍຍາກເນາະ. ເຢ້ ຕອນນີ້ເຮົາກະຮອດເມືອງຜາອຸດົມເປັນທີ່ຮຽບຮ້ອຍເນາະ. ເບິ່ງພູຜາເນາະ ທາງໜ້າເຮົາກະງາມຢູ່ເດ້ພໍ່ແມ່ພີ່ນ້ອງ ແບບເປັນຜາແບບລຽນກັນໄປນະ. ທາງເບື້ອງຊ້າຍເບື້ອງຂວາກະເປັນສວນ ເປັນທົ່ງນາເນາະ. ຫຼັງຈາກຮອດບ່ອນນີ້ປຶບ ກະແຍກຂວາມືຈະໄປຫ້ວຍຊາຍ ແຕ່ເຮົາຈະແຍກເບື້ອງຊ້າຍມືເນາະ ເພື່ອຈະເດີນທາງເຂົ້າມາບ້ານເຮົາ. ນາເຂດນີ້ນີ້ ທາງນັກລົງທຶນຂອງຊາວຈີນເພິ່ນມາເຊົ່າ ແລ້ວກະເຮັດສວນໝາກຖົ່ວເນາະ ຂຽວຊະອຸ່ມເລີຍ ຖືວ່າງາມພໍສົມຄວນ ເພິ່ນເຮັດນະ ເພິ່ນມີປຸຍໃສ່ນະພໍ່ແມ່ພີ່ນ້ອງ. ໂອເຄເນາະ ເຮົາກໍຈະໄດ້ອອກເດີນທາງມາຮອດເຮືອນເຮົາແລ້ວ. ຍັງມີຝຸ່ນຢູ່ພໍ່ແມ່ພີ່ນ້ອງ ຂະໜາດຝົນຕົກເດ້. ເວລາລົດກາຍມາເນາະ ຝຸ່ນກໍ ໂອ້ໂທ້ ເບິ່ງແຕ່ລົດຄັນໜ້າເນາະ ກຳລັງມາ ມັນເປັນລົດໃຫຍ່ເດ້ພໍ່ແມ່ພີ່ນ້ອງເອີຍ. ຝຸ່ນນີ້ຄ່ອນຂ້າງທີ່ຈະຫຼາຍຢູ່. ໂອເຄ ພໍ່ແມ່ພີ່ນ້ອງ ຄ່ອຍພົບຄ່ອຍເຈີກັນຢູ່ທີ່ເມືອງຜາອຸດົມເລີຍເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວລີກໍມາຮອດປະຕູໂຂງເຂົ້າເມືອງ ເມືອງຜາອຸດົມເປັນທີ່ຮຽບຮ້ອຍ. ພໍ່ແມ່ພີ່ນ້ອງເອີຍ ບ່າວລີອອກມາຕັ້ງແຕ່ 9 ໂມງເຄິ່ງໃນຕອນເຊົ້າເນາະ. ຕອນນີ້ກໍເປັນເວລາຢູ່ທີ່ 2 ໂມງຍັງເນາະ 9 10 11 12 1 2 ກະປະມານ 4 ຊົ່ວໂມງປາຍ 5 ຊົ່ວໂມງເນາະ ທີ່ບ່າວລີອອກເດີນທາງມານະ. ອອກຈາກທີມງານຢູ່ທີ່ເມືອງວຽງພູຄາເນາະ ແລ້ວກະທີມງານຍັງເຮັດພາລະກິດຢູ່ພຸ້ນ ພູດອຍກັບພູຄິວເນາະ. ສ່ວນບ່າວລີອອກມາເຮັດທຸລະສ່ວນຕົວກ່ອນ ຄ້າງຄາວຽກ ພໍ່ແມ່ພີ່ນ້ອງເອີຍ. ນີ້ ມໍເຕີໄຊຂອງເຮົາເນາະ ສາຍລຸຍ ພໍ່ແມ່ພີ່ນ້ອງເອີຍ. ກັບມາຮອດມາເຖິງເປັນທີ່ຮຽບຮ້ອຍເນາະ ຢູ່ທີ່ເມືອງຜາອຸດົມ ແຂວງບໍ່ແກ້ວເນາະ. ຫົນທາງທີ່ເຮົາມາກໍ ປາເທີ ສົມຄວນເນາະ. ຖືວ່າເມື່ອຍພໍສົມຄວນເລີຍ ພໍ່ແມ່ພີ່ນ້ອງເອີຍເນາະ. ກະສຳລັບຄລິບນີ້ເນາະ ເຮົາກະຣີວິວເສັ້ນທາງຕັ້ງແຕ່ເມືອງວຽງພູຄາ ແຂວງຫຼວງນ້ຳທາ ຈົນມາຮອດເມືອງຜາອຸດົມ ແຂວງບໍ່ແກ້ວເນາະ. ກະມາຮອດມາເຖິງແລ້ວຢ່າງປອດໄພ ພໍ່ແມ່ພີ່ນ້ອງເອີຍ. ກະສຳລັບຄລິບນີ້ ບ່າວລີກະຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນທີ່ຊື້ອາຫານການກິນເນາະ ໃນຕອນເຊົ້າໃຫ້ເຮົາຊື້ອັນກິນສູ່ກັບທີມງານ ກໍຄືທາງຄູຄິວຄູດອຍເນາະ ກະໄດ້ຊື້ສູ່ເພິ່ນກິນເປັນທີ່ຮຽບຮ້ອຍໃນຕອນເຊົ້າ ແລ້ວກະຊື້ເຜື່ອຕອນສວາຍພ້ອມໃຫ້ເພິ່ນຫໍໄປກິນຕາມທາງເນາະ ແລ້ວກະບ່າວລີກໍຫໍມາກິນນຳນະ ກິນຕາມທາງນີ້ແຫຼະ. ກະຜູ້ໃຫຍ່ໃຈບຸນກໍຄືທ່ານເກົ່າເຈົ້າເດີມເນາະ ກໍຄືທາງປ້າເງິນຢູ່ທາງສະຫະລັດອາເມລິກາເນາະ ທີ່ເພິ່ນສົ່ງເງິນມາໃຫ້ບ່າວລີ ເອົາໄວ້ລ້ຽງເຂົ້າລ້ຽງນ້ຳທາງທີມງານນະ ກະສອງມື້ແລ້ວເນາະ ພໍ່ແມ່ພີ່ນ້ອງ. ກະຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ ສະບາຍດີ.